ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ມື້ນີ້ກະພາເມຍເຂົ້າມາກ່ຽວເຂົ້າໄຮ່ຄືເກົ່າ ແຕ່ວ່າເມຍຕອນນີ້ນີ້ແມ່ນກຳລັງ ປົກຜັກ ເພາະວ່າຜັກທີ່ເຮົາປູກນີ້ ຢ້ານມັນແດດ ເມຍຕ້ອງໄດ້ປົກໄວ້ກ່ອນເນາະ. ກໍເລີຍຄ່ອຍ ຄືກະພາມາ ແລ້ວກະເຂົ້າຢູ່ຖຽງໄຮ່ກ່ອນເນາະ. ແລ້ວກະມື້ນີ້ນີ້ແມ່ນພໍ່ກັບນ້ອງແພງນີ້ຍັງຢູ່ບ້ານເນາະ. ຈັກໜ້ອຍບັດ 8-9 ໂມງນີ້ ພໍ່ກັບນ້ອງພອຍກະມາຢູ່ຖຽງໄຮ່ນີ້ແຫຼະ. ແຕ່ວ່າເຮົາກັບເມຍນີ້ເຂົ້າໄຮ່ກ່ອນ ເຮົາຊິມາກ່ຽວເຂົ້າເນາະ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳ ມາກິນເຂົ້າກິນນ້ຳເນາະ. ແລ້ວກະການກ່ຽວເຂົ້າໄຮ່ຂອງເຮົານີ້ ສຳລັບພັນທີ່ເຮົາກ່ຽວນີ້ນີ້ ໜ້າຈະປະມານຍັງສອງມື້ ມື້ນີ້ກັບມື້ອື່ນນີ້ເບິດແລ້ວເນາະ. ສຳລັບພັນເຂົ້າທີ່ເຮົາເອົານີ້ ແຕ່ວ່າພັນຢູ່ເທິງຫັ້ນຍັງບໍ່ທັນສຸກເນາະ. ພັນຢູ່ເທິງຫັ້ນ ເຮົາຕ້ອງໄດ້ລໍຖ້າຈັກປະມານ 5-6 ມື້ ແລ້ວຈຶ່ງເຂົ້າມາເອົາພັນຕົວຢູ່ເທິງຫັ້ນເນາະ. ມັນມີສາມພັນ ເຮົາສັກເຂົ້າໄຮ່ຢູ່ໃນໄຮ່ຂອງເຮົາເນາະ. ອັນນີ້ແມ່ນພັນອັນໜຶ່ງ ພັນທຳອິດນີ້ ແລ້ວກະພັນທີສອງອີກ ແລ້ວກະພັນທີສາມແມ່ນເຂົ້າຈ້າວອີກ. ມີສາມພັນເຂົ້າທີ່ເຮົາມາສັກເນາະ. ໂອເຄ ມີແຕ່ທຸກຄົນຕາມເບິ່ງຕິດຕາມຊົມເນາະ. ສຳລັບມື້ນີ້ເນາະ ເຮົາກະໄປໃສມາໃສບໍ່ໄດ້ຊ່ວງນີ້ເນາະ ນອກຈາກຖ້າວ່າເຈັບໄຂ້ໄດ້ປ່ວຍ ເຮົາຕ້ອງໄດ້ພັກ. ຖ້າວ່າເຮົາບໍ່ເຈັບບໍ່ໄຂ້ ເຮົາກໍຕ້ອງໄດ້ເຂົ້າມາເອົາເຂົ້າຕະຫຼອດເນາະ ເພາະວ່າຊ່ວງນີ້ເຂົ້າເຮົາກໍສຸກເຕັມທີ່ແລ້ວ ເຮົາຕ້ອງຮີບເກັບຮີບກ່ຽວເນາະພີ່ນ້ອງເນາະ. ເຮົາບໍ່ຮູ້ວ່າຝົນຟ້າອາກາດເປັນຈັ່ງໃດເນາະ ໃນຂ້າງໜ້າ ເຮົາກໍຕ້ອງໄດ້ສະກັດກັ້ນເກັບເອົາສ່ຳໃດພໍມີເວລາເຮົາເກັບໄດ້ເນາະ. ເອົ້າ ບໍ່ວ່າໄລຍະຫ່າງ ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວເລີຍ. ນີ້ແຫຼະເຂົ້າເຮົາ ທາງເທິງຖຽງຂອງເຮົານີ້ ນີ້ ແຕ່ນີ້ຍັງໄປພຸ້ນຢູ່ເທິງນີ້ ໜ້າຈະປະມານສອງມື້ແຫຼະ ເຮົາເອົາກະໜ້າຈະແລ້ວນີ້. ຫັ້ນ ພັນທີ່ຂ້ອຍເວົ້າຫັ້ນຍັງຢູ່ເທິງຫັ້ນ ພັນຕອນນັ້ນຍັງບໍ່ທັນໄດ້ສຸກເທື່ອເນາະ. ຖ້າວ່າເຮົາເອົາພັນນີ້ເບິດແລ້ວ ເຮົາກໍຕ້ອງໄດ້ລໍຖ້າອີກ ຈົນກວ່າມັນຊິສຸກ ເຮົາຈຶ່ງສາມາດເຂົ້າໄປເອົາອີກເນາະ. ບາງທີນີ້ມື້ນີ້ກັບມື້ອື່ນນີ້ແລ້ວແຫຼະພີ່ນ້ອງເນາະ. ມື້ນີ້ແມ່ນຕ້ອງໄດ້ຍ້າຍຫັ້ນ ບ່ອນຢຽບເຂົ້າຫັ້ນເນາະ ຕ້ອງໄດ້ຍ້າຍພີ່ນ້ອງເນາະ. ນີ້ເຂົ້າທີ່ເຫຼືອເນາະ ຍັງບໍ່ທັນເອົາ. ບາງທີເຮົາໄປຕັ້ງບ່ອນພຸ້ນຈັກໜ້ອຍເນາະ ບ່ອນເຮົາຊິຢຽບເຂົ້າເນາະ ເພາະວ່າຢູ່ນີ້ມັນກະໄກອີກ ຂົນເຂົ້າມັນໄກແຕ່ນີ້ເນາະ ເຮົາຕ້ອງໄດ້ຂົນເຄື່ອງຂອງຈາກນີ້ເນາະ. ສ່ວນເຄື່ອງອັນນີ້ແມ່ນຈັກໜ້ອຍເຮົາຂົນນີ້ ພວກຜ້າບັດອີ່ຫຍັງ ເຮົາໄປເອົາໝວກນີ້ ໄປກ່ຽວເຂົ້າກ່ອນ ຈັກໜ້ອຍບັດເຮົາກ່ຽວຮອດພຸ້ນແລ້ວ ເຮົາຈຶ່ງຂຸດບ່ອນເຮົາເຮັດ ຈຶ່ງມາຂົນເຄື່ອງເນາະພີ່ນ້ອງເນາະ ຂຸດບ່ອນເຮົາຢຽບເຂົ້າເນາະ. ມື້ນີ້ນີ້ສົງໄສແດດ ນີ້ ພີ່ນ້ອງເບິ່ງທ້ອງຟ້ານີ້ ຂຽວໃສ ໜ້າຈະແດດກ້າແລ້ວມື້ນີ້ເນາະ. ນີ້ເຮົາຈະເລີ່ມກ່ຽວເລີຍນະພີ່ນ້ອງເນາະ. ທາງເທິງຖຽງຂອງເຮົານີ້ ກ່ຽວ ນີ້ນີ້ແດດແຮງພີ່ນ້ອງ. ແຕ່ເຮົາກ່ຽວເມື່ອກີ້ນີ້ ມັນບໍ່ບົດຈັກເທື່ອເລີຍ. ມາດູ ຕອນນີ້ກໍໃຫ້ເມຍກ່ຽວເລີຍເນາະ ທາງນີ້ເນາະ. ແລ້ວຂ້ອຍຊິເອົາຜ້າບັດອີ່ຫຍັງມາຍາຢູ່ນີ້ເນາະ ບ່ອນເຮົາຢຽບເຂົ້າ ເພາະວ່າມັນແດດເນາະພີ່ນ້ອງເນາະ ມັນຮ້ອນເນາະ. ເຮົາກໍຕ້ອງໄດ້ຂຸດໄປກ່ອນ ແຖວນີ້ແຫຼະ ຈັກໜ້ອຍຊິເບິ່ງ. ຢູ່ຫັ້ນກະມັນໄກໂພດອີກ ເຮົາຂົນເຂົ້າແຕ່ນີ້ໄປຢຽບຢູ່ຫັ້ນເນາະ. ໜຶ່ງມາເມຍວ່າຢາກໄດ້ເຟືອງເນາະ ຢູ່ນີ້ເນາະ ສະບາຍ. ເອົາເຟືອງນີ້ມາປູ ຢູ່ລຸ່ມມັນມີໝາກພິກເຂົາປູກເນາະ. ເຮົາກໍເອົາເຟືອງຈາກນີ້ອີກລົງລຸ່ມ ຈຶ່ງງ່າຍກວ່າເນາະ. ຕອນນີ້ກະລຽບຮ້ອຍເນາະ ດຽວເຮົາຊິກຽມສັກຫຼັກເລີຍ. ອນນີ້ກະລຽບຮ້ອຍເນາະ ເຮົາມຸງຜ້າບັດເນາະ ກັນແດດກັນຝົນພີ່ນ້ອງ. ມີແຕ່ເຮົາຊິເອົາຜ້າບັດມາປູຢູ່ນີ້ແຫຼະ ກ່ອນເຮົາຊິຢຽບເຂົ້າ. ນີ້ ເມຍນີ້ຍັງກ່ຽວກ່ອນເຂົ້າລົ້ມແຖວຮອບໆຖຽງໄຮ່. ຕອນນີ້ກະລຽບຮ້ອຍ ປູກບັດ ແລ້ວເຮົາຈະຂົນເຂົ້າມາກອງໄວ້ເລີຍ ຢຽບ. ຕອນນີ້ກະເມຍກຳລັງເຮັດອາຫານ. ອັນນີ້ກະແລ້ວ ຂ້ອຍສັ່ນຕົວນີ້ ຂ້ອຍກະກັບ ເພາະວ່າເຂົ້ານີ້ຍັງກ່ຽວໄວ້ ຕອນແລງອີກ ມັນຊິຂັບຖຽງ. ມື້ນີ້ແດດແຮງ ບໍ່ໄຫວພີ່ນ້ອງ. ນີ້ເຮົາກະປະໄວ້ ຍັງບໍ່ທັນໄດ້ຜັດກັບກະດົງນີ້ ຜັດໃບມັນຈັກໜ້ອຍເນາະ. ເຮົາຊິພັກຜ່ອນກ່ອນ ແດດແຮງ. ໂອ້ຍ ເມຍກຳລັງດັງຟືນດັງໄຟເຮັດອາຫານທ່ຽງເນາະ. ເຮົາຊິກັບມາເບິ່ງ ກັບມາພັກຜ່ອນກິນເຂົ້າແລ້ວ ຮ້ອນແຮງມື້ນີ້. ອັນນີ້ຍັງຫຼາຍເດ້ ເຂົ້າທີ່ເຮົາກ່ຽວໄວ້ ຈັກໜ້ອຍອີກ. ຮ້ອນແຮງເນາະ. ແດດຈັດເລີຍມື້ນີ້ພີ່ນ້ອງເນາະ. ນີ້ເມຍກຳລັງຂູດໝາກບວບ ຊິແກງໝາກບວບແລ້ວພີ່ນ້ອງເນາະ. ແກງແບບຈືດໆເລີຍພີ່ນ້ອງ ສົດນ້ຳ. ສ່ວນອາຫານຊີ້ນນີ້ມີເອົາມາຈາກບ້ານແລ້ວເນາະ ອາຫານເຊົ້າ. ອັນນີ້ມີແຕ່ແກງຜັກຊື່ໆເນາະ ແກງຍອດໝາກບວບ ໝາກບວບ ເພາະວ່າມີຊີ້ນທີ່ເອົາມາເຮັດອາຫານເຊົ້າແລ້ວເນາະ. ນ້ອງແພງກະຍັງບໍ່ທັນໄດ້ດີຂຶ້ນ ຍັງເປັນໄຂ້ ແຕ່ວ່າກະໄດ້ໃຫ້ແລ້ວຢາເນາະ ຕ້ອງໄດ້ຕິດຕາມອາການໄປເລື້ອຍໆ. ແກງຍອດໝາກບວບ ແລ້ວກະໝາກບວບນີ້. ແກງຜັກສົດໆເລີຍພີ່ນ້ອງນີ້. ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ ແກງຜັກສົດໆພີ່ນ້ອງ. ຜັກສົດເລີຍພີ່ນ້ອງເນາະ. ສົດນ້ຳນີ້ ແກງແບບຈືດໆ ໃສ່ເກືອໜ້ອຍໜຶ່ງ. ເທນ້ຳພີ່ນ້ອງເນາະ ສົດນ້ຳ. ນີ້ພີ່ນ້ອງ ອາຫານຂອງແທ້ ເອົາມາຈາກບ້ານ. ນີ້ ອົບປາກະຮອກໝໍ້ນີ້. ສ່ວນອັນນີ້ແມ່ນຊີ້ນໄກ່ຂອງພໍ່ນີ້ ເພາະວ່າມື້ວານນີ້ ໄຮ່ຂອງອ້າຍຫຍັບນີ້ ເຂົາເຈົ້າເອົາເຂົ້າໃໝ່ ກໍເລີຍເຂົາເອົາໄກ່ໂຕໜຶ່ງນີ້ກິນ ເຂົາກໍແບ່ງໃຫ້ເຮົາ. ບໍ່ແມ່ນແບ່ງ ອັນນີ້ອາຫານຂອງພໍ່ ແລ້ວກະອັນນີ້ແມ່ນອົບກະຮອກໝໍ້. ກໍເລີຍເອົາໃຫ້ເມຍແຕ່ເຮັດແກງອັນນີ້ ເພາະວ່າມີແຕ່ອາຫານເຊົ້າ. ນີ້ພີ່ນ້ອງ ເທເລີຍເນາະ. ສ່ວນອັນນີ້ແມ່ນໄສ້ນີ້ ຫຼືວ່າໂພນນີ້ ນີ້ ອັນນີ້ຊີ້ນໄກ່. ຫອມໆເລີຍນີ້ ຢາກກາມເລີຍພີ່ນ້ອງນີ້ ເພາະວ່າເຢັນ ເຮົາປະໄວ້ໃນອັນນັ້ນ ກະພານີ້ມັນກາມ. ຕອນນີ້ກະລຽບຮ້ອຍເນາະ ແຕ່ງພາເຂົ້າຂອງເຮົາ ແກງໝາກບວບກັບຍອດມັນ ແກງແບບຈືດໆ ພີ່ນ້ອງ. ແລ້ວກະອົບກະຮອກໝໍ້ນີ້ ອາຫານທີ່ຫາຍາກ ຫາກິນຍາກອາຫານນີ້ ແລ້ວກະຊີ້ນໄກ່ນີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເພາະວ່າພໍ່ນີ້ນັ່ງໄກ. ກິນ. ຊີ້ນໄກ່ອັນນີ້ກະມັນຢາກຕາມແລ້ວ. ຫາງພີ່ນ້ອງ. ຊີ້ນອັນນີ້ກະຫາກິນຍາກພີ່ນ້ອງ ເປັດຈັດ. ຊ່ວງນີ້ທີ່ແນ່ໄດ້ກິນຊີ້ນຕະຫຼອດນະ ເພາະວ່າຄົນໃນໝູ່ບ້ານເຮົານີ້ ເຂົາເຈົ້າໄດ້ໝູປ່າເດືອນນີ້ນີ້ຕະຫຼອດເລີຍ ເຂົາໄດ້. ສ່ວນຫຼາຍນີ້ ບ້ານເບົາຍືງນີ້ ແບບສັດບ້ານນີ້ບໍ່ຄ່ອຍໄດ້ກິນ ຄືທຸກຄົນໄດ້ເຫັນ ກິນຊີ້ນໝູປ່າຕະຫຼອດ. ຕອນນີ້ເຮົາກະກິນເຂົ້າກິນນ້ຳລຽບຮ້ອຍເນາະ. ອັນນີ້ເມຍເລີ່ມອອກຄົ້ນເຂົ້າຂອງເຮົານີ້ ແລ້ວຈຶ່ງມາຢຽບ. ນີ້ເຮົາມາຢຽບຕໍ່ອີກ ຄາບແລງເນາະ. ສ່ວນເມຍນີ້ແມ່ນຄົນມາຢຽບອີກ. ຕອນນີ້ກະລຽບຮ້ອຍພີ່ນ້ອງ ຢຽບ. ຕອນນີ້ກະລຽບຮ້ອຍເນາະ ເຮົາພັດອອກໃບ ບາດນີ້ແມ່ນແຕ່ເຮົາຈະກຽມຜັດເລີຍ. ຕອນນີ້ກະລຽບຮ້ອຍແລ້ວ ຜັດນີ້ ໄດ້ສອງກະສອບແລ້ວພີ່ນ້ອງເນາະ. ແຕ່ວ່າກະສອບອັນນີ້ກັບໂຕນີ້ນີ້ທໍ່ກັນ ໂຕນີ້ສາມຄຸ ອັນນີ້ສາມຄຸ. ມື້ນີ້ໄດ້ລື່ນໜ້ອຍໜຶ່ງພີ່ນ້ອງ. ຕອນນີ້ເຮົາກະຊິກຽມກັບບ້ານເນາະ.